ະບາຍດີບັນດາທ່ານແຂກທີ່ມີກຽດທຸກໆທ່ານ, ທ່ານສຸພາບສະຕີ ແລະ ທ່ານສຸພາບບຸລຸດ. ຂ້າພະເຈົ້າໃນນາມຕາງໜ້າຄະນະຈັດຕັ້ງພິທີ ຂໍອະນຸຍາດເລີ່ມພິທີຢ່າງເປັນທາງການ. ຮຽນທ່ານ ສຸລິວັດ ສຸວັນນະຈູມຄຳ ປະທານສະພາບໍລິຫານ, ຮອງລັດຖະມົນຕີກະຊວງການເງິນທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ເຄົາລົບ ແລະ ນັບຖື. ຂ້າພະເຈົ້າຂໍສະແດງຄວາມຍິນດີຕ້ອນຮັບບັນດາທ່ານເຂົ້າສູ່ກອງປະຊຸມວິສາມັນຜູ້ຖືຫຸ້ນຄັ້ງທີ 1 ປະຈຳປີ 2025 ຢ່າງເປັນທາງການ. ພ້ອມດຽວກັນນີ້ກໍຂໍສະບາຍດີໄປຍັງບັນດາທ່ານຄະນະກຳມະການສະພາບໍລິຫານ, ທ່ານຜູ້ຖືຫຸ້ນທີ່ໃຫ້ກຽດເຂົ້າຮ່ວມກອງປະຊຸມຜ່ານລະບົບອີເລັກໂທຣນິກດ້ວຍ. ເຈົ້າ, ລຳດັບຕໍ່ໄປ, ຂ້າພະເຈົ້າຂໍອະນຸຍາດມອບກອງປະຊຸມວິສາມັນຜູ້ຖືຫຸ້ນຄັ້ງທີ 1 ປະຈຳປີ 2025 ໃຫ້ທ່ານປະທານກອງປະຊຸມເປັນຜູ້ດຳເນີນການ. ຂໍຮຽນເຊີນ. ສະບາຍດີຕອນບ່າຍບັນດາທ່ານ, ບັນດາສະຫາຍທີ່ເຂົ້າຮ່ວມກອງປະຊຸມ. ກ່ອນອື່ນຂ້າພະເຈົ້າຂໍສະແດງຄວາມຂອບໃຈບັນດາທ່ານເປັນຢ່າງສູງ, ໂດຍສະເພາະບັນດາທ່ານຜູ້ຖືຫຸ້ນ ແລະ ແຂກຖືກເຊີນທຸກທ່ານທີ່ໄດ້ເສຍສະຫຼະເຂົ້າຮ່ວມກອງປະຊຸມວິສາມັນຂອງກອງປະຊຸມຜູ້ຖືຫຸ້ນໃນຄັ້ງນີ້. ເຊິ່ງຂ້າພະເຈົ້າໃນນາມປະທານ ກໍຄືໃນນາມບໍລິສັດຜະລິດໄຟຟ້າລາວມະຫາຊົນ ຂໍອະນຸຍາດແຈ້ງໃຫ້ບັນດາທ່ານຮັບຊາບເນາະ ເພື່ອອຳນວຍຄວາມສະດວກໃຫ້ແກ່ບັນດາທ່ານຜູ້ຖືຫຸ້ນໃນບໍລິສັດຜະລິດໄຟຟ້າລາວມະຫາຊົນ ຫຼືວ່າ ຜຟຟລ ໄດ້ມີການຈັດກອງປະຊຸມທັງໃນແບບຊ້ອງໜ້າ ກໍຄືບັນດາທ່ານທີ່ເຂົ້າຮ່ວມໃນກອງປະຊຸມຢູ່ນີ້ ລວມໄປເຖິງໃນແບບອອນລາຍ ຢູ່ທາງໄກນະ ເພື່ອໃຫ້ຜູ້ຖືຫຸ້ນທຸກທ່ານນະ ສາມາດເຂົ້າຮ່ວມໄດ້ຕາມຄວາມສະດວກຂອງແຕ່ລະທ່ານ ແລະ ບັນດາທ່ານຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມແບບອອນລາຍນັ້ນ ແມ່ນໃຫ້ທ່ານປະຕິບັດຕາມຄູ່ມື ຫຼືວ່າການແນະນຳທີ່ພວກເຮົາໄດ້ມີການແຈກຢາຍໃຫ້ບັນດາທ່ານໄປພ້ອມກັບບັດເຊີນໃຫ້ແກ່ບັນດາທ່ານທຸກທ່ານແລ້ວເນາະ. ຖ້າຫາກບັນດາທ່ານໃດຫາກຍັງມີການນຳໃຊ້ແບບອອນລາຍ, ທ່ານສາມາດເຂົ້າໂທຫາເນາະ ເບີໂທທີ່ໄດ້ລະບຸໄວ້ຢູ່ໃນໜັງສືແຈ້ງເຊີນນັ້ນໄດ້. ອັນນີ້ກໍຢາກສະເໜີໃຫ້ບັນດາທ່ານຮັບຊາບຄືຈັ່ງຊັ້ນ. ເຊິ່ງກ່ອນທີ່ຈະເລີ່ມໃນວາລະຕໍ່ໄປນີ້, ຂ້າພະເຈົ້າຂໍແຈ້ງບັນດາທ່ານຜູ້ຖືຫຸ້ນຊາບວ່າ ຈຳນວນຜູ້ຖືຫຸ້ນນະ ທີ່ເຂົ້າຮ່ວມກອງປະຊຸມດ້ວຍຕົນເອງມື້ນີ້ ມີຈຳນວນທັງໝົດນະ 19 ທ່ານ. ໃນນີ້ມີຜູ້ຖືຫຸ້ນທີ່ເຂົ້າຮ່ວມປະຊຸມແບບອອນລາຍຈຳນວນໜຶ່ງທ່ານ, ເຊິ່ງວ່າຖືຫຸ້ນລວມກັນແລ້ວແມ່ນ 15,465, 15 ລ້ານ, ໂທດທີ, 15,465,300 ຫຸ້ນ ແລະ ມີຜູ້ຕາງໜ້າເຂົ້າຮ່ວມກອງປະຊຸມແທນຜູ້ຖືຫຸ້ນຈຳນວນ 48 ທ່ານ, ຖືຫຸ້ນລວມກັນແມ່ນ 1,527,897,986 ຫຸ້ນເນາະ, ເຊິ່ງວ່າລວມກັນທັງໝົດເທົ່າກັບ 91.90 ສ່ວນຮ້ອຍ ຂອງຈຳນວນຫຸ້ນທີ່ຖອກແລ້ວທັງໝົດຂອງບໍລິສັດ, ຖືວ່າເປັນການຄົບອົງປະຊຸມຂອງພວກເຮົາ. ສະນັ້ນໃນໂອກາດຕໍ່ໄປນີ້ ຂ້າພະເຈົ້າຂໍເປີດກອງປະຊຸມວິສາມັນຜູ້ຖືຫຸ້ນຄັ້ງທີ 1 ປະຈຳປີ 2025 ຂອງບໍລິສັດ ຜຟຟລ ໂດຍມອບໝາຍໃຫ້ກຳມະການຮັບຜິດຊອບທາງດ້ານພິທີການ ໄດ້ເຮັດໜ້າທີ່ບັນທຶກກອງປະຊຸມຕາມລະບຽບການ. ເຊິ່ງວ່າຕໍ່ໄປນີ້ ກະຂໍອະນຸຍາດແນະນຳກຳມະການສະພາບໍລິຫານຂອງບໍລິສັດ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງທີ່ເຂົ້າຮ່ວມກອງປະຊຸມ. ໜຶ່ງ ກະແມ່ນຂ້າພະເຈົ້າເນາະ ສຸລິວັດ ສຸວັນນະຈູມຄຳ ປະທານສະພາບໍລິຫານ, ຮອງລັດຖະມົນຕີກະຊວງການເງິນ, ທັງໄດ້ຮັບໜ້າທີ່ເປັນປະທານກອງປະຊຸມໃນຄັ້ງນີ້. ສອງ ທ່ານ ດາວວຽງ ສຸນັນທະລາດ ຮັກສາການຜູ້ອຳນວຍການໃຫຍ່ ບໍລິສັດຜະລິດໄຟຟ້າລາວມະຫາຊົນ ເຊິ່ງຢູ່ດ້ານຂວາຂອງຂ້າພະເຈົ້ານີ້. ສາມ ແມ່ນທ່ານ ປອ ບຸນແທນ ຈັນສະໄໝ ກຳມະການສະພາບໍລິຫານ. ສີ່ ແມ່ນທ່ານ ສົມພິດ ແກ້ວວິຈິດ ກຳມະການສະພາບໍລິຫານ ທັງເປັນຫົວໜ້າກົມທຸລະກິດພະລັງງານ ກະຊວງພະລັງງານ ແລະ ບໍ່ແຮ່ ເຊິ່ງວ່າທ່ານໄດ້ເຂົ້າຮ່ວມທາງອອນລາຍ. ຫ້າ ແມ່ນທ່ານ ປະສົມເພັດ ຄຳຕັນ ກຳມະການສະພາບໍລິຫານ, ຮອງຫົວໜ້າກົມປະຕິຮູບລັດວິສາຫະກິດ ແລະ ການປະກັນໄພ ກະຊວງການເງິນ ເຂົ້າຮ່ວມທາງອອນລາຍເຊັ່ນດຽວກັນເນາະ, ເນື່ອງຈາກວ່າບັນດາທ່ານສ່ວນໃຫຍ່ກໍແມ່ນປະຈຳການຢູ່ຕ່າງແຂວງ. ຫົກ ທ່ານ ຊົນລະວິດ ວິນິດໄສ ກຳມະການສະພາບໍລິຫານ, ຜູ້ອຳນວຍການບໍລິສັດລາດລາວບໍລິການຈຳກັດ ເຊິ່ງກໍໄດ້ເຂົ້າຮ່ວມຜ່ານທາງອອນລາຍເຊັ່ນດຽວກັນ. ເຈັດ ແມ່ນທ່ານ ຄຳມູນ ວິພົງໄຊ ກຳມະການສະພາບໍລິຫານອິດສະຫຼະ, ອະດີດຮອງລັດຖະມົນຕີກະຊວງພາຍໃນ ແມ່ນເຂົ້າຮ່ວມຜ່ານທາງອອນລາຍ ແລະ ແປດ ແມ່ນທ່ານ ປອ ພັນປະກິດ ອ່ອນພັນດາລາ ກຳມະການສະພາບໍລິຫານອິດສະຫຼະ ເຂົ້າຮ່ວມຜ່ານທາງອອນລາຍ. ສະນັ້ນແລ້ວ ພ້ອມນີ້ກໍຍັງມີກຳມະການທີ່ເຂົ້າຮ່ວມສັງເກດການ ທັງເປັນຜູ້ຮັບຜິດຊອບສັນທະ ຫຼືວ່າມອບສັນທະໃນກອງປະຊຸມໃນຄັ້ງນີ້ ມີຄື ໜຶ່ງ ລະແມ່ນທ່ານ ວິເລດ ອິນນະວົງ ເນາະ ຫົວໜ້າກົມຄຸ້ມຄອງໜີ້ສິນສາທາລະນະ ກະຊວງການເງິນ ເປັນກຳມະການສະພາບໍລິຫານ. ສອງ ທ່ານ ສຸກສະຫວາດ ໂສສຸພັນ ຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນ ເປັນກຳມະການສະພາບໍລິຫານ. ສາມ ທ່ານສາດສະດາຈານ ປະລິນຍາເອກ ພູເພັດ ແກ້ວພິລະວົງ ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ ເປັນກຳມະການອິດສະຫຼະ. ສີ່ ແມ່ນທ່ານ ພັນປານີ ສິດທິລາດ ຮອງຫົວໜ້າກົມບໍລິການທະນາຄານ ທະນາຄານແຫ່ງ ສປປ ລາວ ເປັນກຳມະການອິດສະຫຼະເຊັ່ນດຽວກັນ ແລະ ກໍຍັງມີບັນດາທ່ານແຂກທີ່ມີກຽດເຂົ້າຮ່ວມກອງປະຊຸມເນາະ ໂດຍສະເພາະແມ່ນໃນຫັ້ນກໍມີທັງຜູ້ຕາງໜ້າສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ, ບັນດາທ່ານຜູ້ຕາງໜ້າຈາກຕະຫຼາດຫຼັກຊັບລາວທີ່ເຂົ້າຮ່ວມ, ບັນດາທ່ານຄະນະຜູ້ອຳນວຍການໃຫຍ່ຈາກລັດວິສາຫະກິດໄຟຟ້າລາວ, ບໍລິສັດຜະລິດໄຟຟ້າລາວມະຫາຊົນ, ບັນດາທ່ານຄະນະຜູ້ອຳນວຍການຝ່າຍຂອງບໍລິສັດ ປຟຟລ, ຄະນະກວດກາກອງປະຊຸມຜູ້ຖືຫຸ້ນ ແລະ ລົງຄະແນນສຽງ, ຄະນະຕິດຕາມ ແລະ ປະເມີນການດຳເນີນກອງປະຊຸມຜູ້ຖືຫຸ້ນ. ທາງຂັ້ນຕອນຕໍ່ໄປນີ້ເນາະ ຂ້າພະເຈົ້າຂໍມອບໃຫ້ທ່ານ ດາວວຽງ ສຸນັນທະລາດ ຮັກສາການຜູ້ອຳນວຍການໃຫຍ່ບໍລິສັດ ເພື່ອອະທິບາຍເນາະ ກ່ຽວກັບວິທີການລົງຄະແນນສຽງ ແລະ ການລາຍງານວາລະກອງປະຊຸມໃນວາລະຕໍ່ໄປເນາະ. ຂໍເຊີນທ່ານ ດາວວຽງ. ເຈົ້າ, ຮຽນທ່ານປະທານກອງປະຊຸມຜູ້ຖືຫຸ້ນທີ່ນັບຖືຢ່າງສູງ, ຮຽນຄະນະສະພາບໍລິຫານ ແລະ ຜູ້ຖືຫຸ້ນທຸກທ່ານ, ຮຽນທ່ານຍິງທ່ານຊາຍ ແຂກຜູ້ມີກຽດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຂໍອະນຸຍາດອະທິບາຍວິທີການລົງຄະແນນສຽງ. ໜຶ່ງ, ການລົງຄະແນນສຽງ. ທ່ານຜູ້ຖືຫຸ້ນໜຶ່ງທ່ານມີຄະແນນສຽງເທົ່າກັບຈຳນວນຫຸ້ນທັງໝົດທີ່ທ່ານຖືຢູ່, ໂດຍໜຶ່ງຫຸ້ນເທົ່າກັບໜຶ່ງສຽງ. ສອງ, ໃນການລົງຄະແນນສຽງໃນແຕ່ລະວາລະປະຊຸມ, ປະທານຈະຖາມກອງປະຊຸມວ່າ ມີຜູ້ຖືຫຸ້ນທ່ານໃດບໍ່ເຫັນດີ. ຕໍ່ໄປ, ຂ້າພະເຈົ້າຂໍແນະນຳວິທີການລົງຄະແນນໃນແຕ່ລະຮູບແບບການເຂົ້າຮ່ວມປະຊຸມດັ່ງນີ້. ສຳລັບບັນດາທ່ານທີ່ເຂົ້າຮ່ວມກອງປະຊຸມແບບສ່ອງໜ້າ, ຖ້າຫາກມີຜູ້ຖືຫຸ້ນທ່ານໃດບໍ່ເຫັນດີ, ໃຫ້ທ່ານນັ້ນກາເຄື່ອງໝາຍໃສ່ຊອງການລົງມະຕິບໍ່ເຫັນດີ ໃນບັດລົງຄະແນນທີ່ເຈົ້າໜ້າທີ່ໄດ້ແຈກຢາຍໃຫ້ກ່ອນເຂົ້າປະຊຸມ ແລະ ຍົກບັດທີ່ກາເຄື່ອງໝາຍນັ້ນຂຶ້ນສູງໆ ຈົນກວ່າຈະມີເຈົ້າໜ້າທີ່ມາເກັບບັດລົງຄະແນນ ເພື່ອນຳໄປກວດນັບຄະແນນສຽງໃນວາລະນັ້ນໆ ແລະ ສຳລັບຜູ້ຖືຫຸ້ນທີ່ບໍ່ໄດ້ຍົກບັດ ຖືວ່າຜູ້ຖືຫຸ້ນທ່ານນັ້ນມີມະຕິເຫັນດີຕາມທີ່ສະເໜີໃນກອງປະຊຸມ. ຖ້າຫາກບໍ່ມີຜູ້ຖືຫຸ້ນທ່ານໃດຍົກບັດ, ໃຫ້ຖືວ່າເຫັນດີຕາມເລື່ອງທີ່ໄດ້ສະເໜີໃນກອງປະຊຸມພິຈາລະນາ, ແຕ່ຍົກເວັ້ນກໍລະນີທີ່ຜູ້ຖືຫຸ້ນໄດ້ເຮັດເຄື່ອງໝາຍໃນໃບມອບສັນທະໄວ້ຢ່າງຈະແຈ້ງແລ້ວ ຈະລົງມະຕິບໍ່ເຫັນດີ, ເຊິ່ງບໍລິສັດໄດ້ບັນທຶກຄະແນນສຽງທີ່ບໍ່ເຫັນດີດັ່ງກ່າວນັ້ນໄວ້ແລ້ວ. ສຳລັບບັນດາທ່ານຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມແບບອອນລາຍ, ທ່ານສາມາດລົງຄະແນນສຽງຜ່ານລະບົບອອນລາຍ ໂດຍລາຍລະອຽດຂັ້ນຕອນ ແລະ ວິທີການຕ່າງໆ ແມ່ນທ່ານສາມາດເຂົ້າເບິ່ງໃນຄູ່ມືທີ່ໄດ້ຄັດຕິດໃນໜັງສືຮຽນເຊີນທີ່ໄດ້ເປີດເຜີຍໃຫ້ບັນດາທ່ານໄດ້ຮັບຊາບແລ້ວ ແລະ ຂໍແຈ້ງໃຫ້ບັນດາທ່ານທີ່ເຂົ້າຮ່ວມກອງປະຊຸມອອນລາຍຊາບວ່າ ຄຳຖາມທີ່ໄດ້ສົ່ງມາຕາມການແນະນຳທີ່ໄດ້ລະບຸລາຍລະອຽດແລ້ວໃນໜັງສືເຊີນປະຊຸມຜູ້ຖືຫຸ້ນທີ່ໄດ້ເປີດເຜີຍໄປແລ້ວ ແລະ ບໍລິສັດຈະຕອບຄຳຖາມຂອງແຕ່ລະທ່ານໃນບົດບັນທຶກກອງປະຊຸມຜູ້ຖືຫຸ້ນ. ສຳລັບຜູ້ຖືຫຸ້ນທີ່ມອບໝາຍໃຫ້ຜູ້ຕາງໜ້າເຂົ້າຮ່ວມປະຊຸມແທນ ແລະ ໃຫ້ຜູ້ຕາງໜ້າລົງຄະແນນສຽງຕາມຄວາມຕ້ອງການຂອງຜູ້ຖືຫຸ້ນ ຕາມທີ່ຜູ້ຖືຫຸ້ນໄດ້ລະບຸໄວ້ໃນໃບມອບສັນທະນັ້ນ, ບໍລິສັດໄດ້ນຳເອົາການລົງຄະແນນສຽງຕາມທີ່ຜູ້ຖືຫຸ້ນລະບຸໄວ້ໃນໃບມອບສັນທະດັ່ງກ່າວ ໄປນັບບັນທຶກລວມຄະແນນໄວ້ລ່ວງໜ້າ ໃນເວລາທີ່ຜູ້ຕາງໜ້າລົງທະບຽນເປັນທີ່ຮຽບຮ້ອຍແລ້ວ ເພື່ອຄວາມສະດວກໃຫ້ແກ່ຜູ້ຕາງໜ້າ ໂດຍຜູ້ຕາງໜ້າບໍ່ຕ້ອງລົງຄະແນນສຽງໃນບັດລົງຄະແນນໃນກອງປະຊຸມຕື່ມອີກ. ຂໍ້ສອງ, ການນັບຜົນການລົງຄະແນນສຽງ, ການນັບຜົນການລົງຄະແນນສຽງໃນແຕ່ລະວາລະ ຈະນັບຄະແນນສຽງຂອງຜູ້ຖືຫຸ້ນໃນກອງປະຊຸມ ແລະ ຄະແນນສຽງຂອງຜູ້ຖືຫຸ້ນທີ່ມອບໝາຍໃຫ້ຜູ້ຕາງໜ້າທີ່ບໍລິສັດໄດ້ບັນທຶກໄວ້ລ່ວງໜ້າ ໃນເວລາທີ່ຜູ້ຕາງໜ້າລົງທະບຽນເຂົ້າຮ່ວມກອງປະຊຸມທີ່ອອກສຽງບໍ່ເຫັນດີ ມາຫັກລົບອອກຈາກຈຳນວນຫຸ້ນທັງໝົດຂອງຜູ້ທີ່ມາຮ່ວມກອງປະຊຸມ ແລະ ລົງຄະແນນສຽງໃນແຕ່ລະວາລະ. ປະທານກອງປະຊຸມຈະປະກາດຜົນການລົງຄະແນນສຽງໃນແຕ່ລະວາລະໃຫ້ກອງປະຊຸມຮັບຊາບ. ຫຼັງຈາກນັ້ນ ການລົງຄະແນນສຽງໃນແຕ່ລະວາລະຈະສິ້ນສຸດລົງ ໂດຍຈະແຍກຄະແນນສຽງເຫັນດີ ແລະ ບໍ່ເຫັນດີວ່າມີຈັກສຽງ ແລະ ເປັນຈຳນວນຈັກສ່ວນຮ້ອຍ ກໍລະນີມີຜູ້ຖືຫຸ້ນທີ່ສົ່ງບັດລົງຄະແນນບໍ່ເຫັນດີ. ພາຍຫຼັງທີ່ປະທານໄດ້ປະກາດໃຫ້ກອງປະຊຸມຮັບຊາບຜົນການລົງຄະແນນສຽງໃນແຕ່ລະວາລະສິ້ນສຸດລົງແລ້ວນັ້ນ, ບໍລິສັດຈະບໍ່ນຳເອົາຄະແນນສຽງດັ່ງກ່າວມານັບເປັນຄະແນນສຽງຕື່ມອີກ ແລະ ອີກເທື່ອໜຶ່ງ, ໂດຍອີງຕາມລະບຽບການ ແລະ ກົດໝາຍທີ່ກ່ຽວຂ້ອງ, ຂ້າພະເຈົ້າຂໍແຈ້ງໃຫ້ບັນດາທ່ານຊາບວ່າ ໃນກອງປະຊຸມວິສາມັນຜູ້ຖືຫຸ້ນຂອງບໍລິສັດໃນມື້ນີ້ ບໍ່ອະນຸຍາດໃຫ້ຜູ້ສັງເກດການມີຄຳຖາມໃນເວລາດຳເນີນກອງປະຊຸມ, ມີພຽງແຕ່ຜູ້ຖືຫຸ້ນເຂົ້າຮ່ວມເທົ່ານັ້ນ ມີສິດຕັ້ງຄຳຖາມ ແລະ ປະກອບຄຳຄິດຄຳເຫັນກ່ຽວກັບວາລະຂອງກອງປະຊຸມ. ຕໍ່ໄປນີ້ ຂ້າພະເຈົ້າຂໍເລີ່ມເຂົ້າສູ່ວາລະກອງປະຊຸມວິສາມັນຜູ້ຖືຫຸ້ນຄັ້ງທີ 1 ປະຈຳປີ 2025 ເຊິ່ງປະກອບມີສີ່ວາລະ ໂດຍມີລາຍລະອຽດດັ່ງຕໍ່ໄປນີ້.